ປກສ ແຂວງອັດຕະປືຈັບຕົວກຸ່ມແກ້ງສະແກມເມີສັນຊາດຫວຽດນາມສີ່ຄົນ. ຂ່າວ ປກສ ແຂວງອັດຕະປືລາຍງານວ່າ ວັນທີ 31 ກໍລະກົດ 2026 ເວລາ 9 ໂມງ 37 ນາທີ, ກອງບັນຊາການປ້ອງກັນຄວາມສະຫງົບແຂວງອັດຕະປື ສົມທົບກັບເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງໄຊເສດຖາ ມ້າງກຸ່ມແກ້ງສະແກມເມີຢູ່ຫ້ອງແຖວແຫ່ງໜຶ່ງ ເຂດບ້ານຫາດຊາຍຂາວ ເມືອງໄຊເສດຖາ ແຂວງອັດຕະປື. ຜ່ານການກວດຄົ້ນຂອງເຈົ້າໜ້າທີ່ວິຊາສະເພາະໃນຄັ້ງນີ້ ສາມາດກັກຕົວເປົ້າໝາຍໄດ້ຈຳນວນສີ່ຄົນຄື: ໜຶ່ງ ທ້າວ ມາຍ ທຸກບິງ ອາຍຸ 35 ປີ ວ່າງງານ, ເຊື້ອຊາດ ແລະ ສັນຊາດຫວຽດນາມ, ປັດຈຸບັນຢູ່ຕາແສງມິງຮຶງ ແຂວງບິງເຜືອກ, ບັດຜ່ານແດນ P02333331. ສອງ ທ້າວ ເຈີເທລິນ ອາຍຸ 43 ປີ ວ່າງງານ, ເຊື້ອຊາດ ແລະ ສັນຊາດຫວຽດນາມ, ປັດຈຸບັນຢູ່ຕາແສງວິງລັອກ ເຂດເຮງອານ, ບັດຜ່ານແດນ E03539610. ສາມ ທ້າວ ໂຮ ວິນເລືອງ ອາຍຸ 25 ປີ ວ່າງງານ, ເຊື້ອຊາດ ແລະ ສັນຊາດຫວຽດນາມ, ປັດຈຸບັນຢູ່ບ້ານສິບ ເມືອງກິນເຊີນ ແຂວງເຮງອານ, ບັດຜ່ານແດນ E01993746. ສີ່ ທ້າວ ເຈີ ກວກເກືອງ ອາຍຸ 26 ປີ ວ່າງງານ, ເຊື້ອຊາດ ແລະ ສັນຊາດຫວຽດນາມ, ປັດຈຸບັນຢູ່ຕາແສງກວາງເຊີນ ແຂວງເຮງອານ, ບັດຜ່ານແດນ P0235806. ຍຶດເຄື່ອງຂອງກາງໄດ້ມີ ຄອມພິວເຕີໂນ້ດບຸກຈຳນວນຫ້າໜ່ວຍ, ປຶ້ມພາສປອດຈຳນວນຫ້າຫົວ, ໂທລະສັບຈຳນວນເກົ້າໜ່ວຍ, ແປ້ນພິມສອງອັນ, ໂທລະສັບເຄື່ອງຂອງຕິດຕົວຜູ້ຖືກຫາຫົກໜ່ວຍ, ຍີ່ຫໍ້ໄອໂຟນສາມໜ່ວຍ, ຍີ່ຫໍ້ຊຳຊຸງສາມໜ່ວຍ. ສ່ວນການເຄື່ອນໄຫວຂອງພວກກ່ຽວສີ່ຄົນ, ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະຍັງຢູ່ໃນຂັ້ນຕອນການສືບສວນສອບສວນຂະຫຍາຍຜົນ ແລະ ປະກອບເອກະສານຕາມຂັ້ນຕອນຂອງກົດໝາຍ.